ເອົາ ທັກທາຍສະບາຍດີ ມື້ນີ້ເນາະ ມາພົບມາພໍ້ກັບຂ້າພະເຈົ້າຄືເກົ່າເນາະ. ມື້ນີ້ກະບໍ່ໄດ້ໄປບໍ່ໄດ້ມາທາງໃດເນາະ ຖືວ່າເນື່ອງຈາກເມົາເຫຼົ້າເມົາເບ ຖືວ່າງານຫຼາຍເນາະ ຖືວ່າມີແຕ່ງານກັບງານເນາະ ງານບຸນງານດອງເນາະ ສາມງານສີ່ງານ. ມື້ນີ້ຊິພາທຸກຄົນໄປເລາະເລບເບິ່ງທຳມະຊາດເນາະ ທຳມະຊາດພູຜາປ່າດົງເນາະ ທີ່ບັນຍາກາດ ຝົນອາດຈະຕົກໜ້ອຍໜຶ່ງເນາະ ມື້ນີ້ເນາະ. ຖືວ່າຊິພາທຸກຄົນໄປເນາະ ເລາະເລບເນາະ ເບິ່ງຊັບພະຍາກອນເນາະ ປ່າໄມ້ເນາະ ທຳມະຊາດມື້ນີ້ເນາະ. ຖືວ່າວ່າງ່າຍກະໄປເລາະບັນຍາກາດເນາະ ວ່າແລ້ວກະພາທຸກຄົນເຂົ້າໄປດົງໄປປ່າໄປແລ້ວເນາະ ມື້ນີ້ເນາະ. ຊິເປັນແນວໃດກະພາທຸກຄົນໄປເບິ່ງພຸ້ນແລ້ວເນາະ. ກໍຊິໄປກໍໄດ້ຜ່ານຂົວໄມ້ໄຜ່ເນາະ ຖືວ່າຜ່ານຂົວໄມ້ໄຜ່ ຄວາມຫ້ວຍສະໝູດເນາະ ຫ້ວຍສະໝູດເນາະ ໄປເນາະ ກໍຈະຮອດດົງຮອດປ່າກໍໄດ້ເນາະ. ຂົວນີ້ເນາະ ຖືວ່າສະພານເນາະ ເອີ້ນວ່າສະພານເນາະ ສະພານໄມ້ເນາະ ຖືວ່າອາຍຸກໍປະມານ 100 ກວ່າ ປະມານບໍ່ຮອດ 100 ເນາະ ປະມານ 60-70 ປີນີ້ເນາະ. ຕັ້ງແຕ່ພຸ້ນລະ ຕັ້ງແຕ່ປູ່ແຕ່ຍ່າພຸ້ນລະເນາະ ຕາເບິ່ງເນາະ ຕັ້ງແຕ່ເຂົາເຈົ້າມາຕັ້ງບ້ານຢູ່ນີ້ເນາະ ກ່ອນຈະໄດ້ເປັນຂົວນີ້ກໍໄດ້ເນາະ. ຖືວ່າເຂົາເຈົ້າແບບເລີຍ ແບບເລີຍມື ວ່າງ່າຍຊະເນາະ ພາກັນດຶງເນາະ ຖືວ່າໃຊ້ແຮງງານເນາະ. ເອົາ ວ່າແລ້ວກະພາກັນຍ່າງນຳກັນເນາະ. ເອົາເນາະ ຖືວ່າຫຼັງຈາກຂ້າມສະພານຂົວມາແລ້ວກະເນາະ ຖືວ່າຊິພາທຸກຄົນຊົມວິວເນາະ ຊົມພູຜາປ່າດົງເນາະ. ດຽວນີ້ກະຊົງນີ້ ດຽວນີ້ເນາະ ກໍຍັງບໍ່ທັນຮອດປ່າດົງໃຫຍ່ ມີແຕ່ຮອດຢູ່ໃນ ຍັງຢູ່ໃນລະຫວ່າງກາງທົ່ງນາເນາະ ທົ່ງນາເນາະ ທົ່ງນາບ້ານຂ້າພະເຈົ້ານີ້ເນາະ. ຖືວ່າບັນຍາກາດທຳມະຊາດກໍປະມານນີ້ເນາະ. ຊ່ວງນີ້ກໍລົມຍັງແຮງເນາະ ໄດ້ຍິນແຕ່ສຽງລົມເນາະທຸກຄົນເນາະ. ແຕ່ວ່າພາບບໍ່ຊັດກໍຂໍໂທດຂໍອະໄພທຸກຄົນເດີ. ຖືວ່າຂ້າພະເຈົ້າຊິໄປກັບພູແນວນັ້ນນະເນາະ ຊິພາທຸກຄົນໄປເນາະ. ຄືວ່າລະ ບ້ານຂ້າພະເຈົ້າກໍຄືວ່າລະເນາະ ແບບວ່າສວຍສົດງາມໄປດ້ວຍຊັບພະຍາກອນທຳມະຊາດເນາະ ພູຜາປ່າດົງເນາະ ທີ່ເປັນອັນລ້ຳຄ່າຄືວ່າລະເນາະ. ຖ້າຫາກທຸກຄົນໃດເນາະ ຢາກມາຫຼິ້ນມາຊົມກະມາໄດ້ເນາະ. ຖືວ່າບ້ານຂ້າພະເຈົ້າກະສຸດເມືອງມະຫາໄຊສຸດເນາະ ຖືວ່າຂຶ້ນມາເນາະ ຂຶ້ນມາເມືອງມະຫາໄຊກະແວະຮອດປ່າໜາມ ກະເສັ້ນທາງກະຕົງຂຶ້ນມາເນາະ. ຕັ້ງແຕ່ແຂວງຄຳມ່ວນຂຶ້ນມາກະໄລຍະໄກກະປະມານ 100 ກວ່າກິໂລເນາະ ຖືວ່າ 100 ຫຼັກເນາະ ວ່າງ່າຍຊະເນາະ. ຂຶ້ນມາກະຮອດປ່າໜາມກະຕົງຂຶ້ນມາ ໃກ້ຈະຮອດເມືອງບົວລະພາເນາະ ແຕ່ວ່າຍັງບໍ່ທັນຮອດເນາະ. ຖືວ່າບ້ານຂ້າພະເຈົ້າກະຖືວ່າຕິດກັບເມືອງບົວລະພາເນາະ ຖືວ່າຊາຍແດນເນາະ. ກໍປະມານນີ້ ຊິພາທຸກຄົນເຂົ້າດົງເຂົ້າປ່າກ່ອນເນາະ ບາດນີ້ເນາະ ເຂົ້າໄປຊົມຜາເລັກໆນ້ອຍໆຊະກ່ອນເນາະ. ທຸກຄົນ ມາຮອດນີ້ກະວ່າຊິເຂົ້າປ່າເນາະ ມາເຫັນນົກກຳລັງກິນໝາກໄຮເນາະ ຊິຖ່າຍໃຫ້ທຸກຄົນເບິ່ງເນາະ. ແຕ່ບໍ່ທັນຫຼາຍປານໃດເນາະ ຂ້າພະເຈົ້າກໍມາສວາຍໜ້ອຍໜຶ່ງເນາະ. ເນາະ ຜານັ້ນເນາະ ຊິພາທຸກຄົນເຂົ້າໄປ ເຂົ້າເລບແຄມຜາໜ່ວຍເລັກໆຫັ້ນເນາະ. ກຽມຊິເຂົ້າຮອດປ່າດົງໃຫຍ່ແລ້ວເນາະ. ເອົາ ວ່າແລ້ວກະເລາະເທບ ເລາະເລບເນາະ ເລາະເລບຖ່າຍເຂົ້າໄປເລີຍເນາະ ຖ່າຍວິວເຂົ້າໄປເລີຍ. ໄມ້ໃຫຍ່ກໍຍັງຫຼາຍຢູ່ເດີທຸກຄົນເນາະ. ຖືວ່າຊັບພະຍາກອນພາຍໃນໝູ່ບ້ານກໍຍັງຫຼາຍເນາະ ບໍ່ໄດ້ໄປບໍ່ໄດ້ມາທາງໃດເນາະ. ມີຖ້ຳທຸກຄົນນະເນາະ ແຕ່ວ່າຂ້າພະເຈົ້າໄປຖືໄຟສາຍມາເນາະ ເລີຍບໍ່ໄດ້ເຂົ້າຊົມເນາະ. ຢູ່ຖ້ຳນີ້ມີສັດເນາະ ແບບໜູ ແບບເມ່ນ ແບບຫອນເນາະ ຢູ່ໃນເນາະ ຄືວ່າເພິ່ນບໍ່ປາກົດໂຕອອກມາຊ່ວງໄລຍະກາງວັນນີ້ເນາະ. ແຕ່ວ່າງົວຄວາຍກະມັກຢູ່ເນາະ ທີ່ກະກ້ອງກະແກ້ງເນາະ ມັນຊຸ່ມຊື່ນດີເນາະ ເຢັນດີເນາະ. ຝູງງົວຄວາຍກະມັກອາໄສຢູ່ເນາະ ຖືວ່າກາຍເປັນເສັ້ນທາງຂອງສັດບ້ານເນາະ. ບັນຍາກາດກະປະມານນີ້ເນາະ ແບບວ່າຝົນຕົກເນາະ ຝົນຕົກດິນກະຊຸ່ມຊື່ນດີເນາະ ບັນຍາກາດກະດີເນາະ ເຢັນ ໂອ້ ນີ້ ກາຍເຢັນເນາະ ອາດຈະໜາວໆໜ້ອຍໜຶ່ງເນາະ. ນີ້ກໍຄືເນາະ ຮູສັດປ່າເນາະ ຮູ ເຂົາເອີ້ນວ່າຮູສັດປ່າເນາະ ທ່ຽວອອກແນວນີ້ເນາະ ຫຼືວ່າເປັນໂຕຮອນໂຕຫຍັງເນາະ. ບັນຍາກາດກໍຄືວ່າລະ ຝົນຄືຊິຕົກເນາະທຸກຄົນເນາະ ຕົກກໍອາດຈະປຽກເນາະ ບໍ່ໄດ້ຖືເສື້ອກັນຝົນມາເນາະ. ນີ້ກໍຄືຝາເນາະ ຝາທີ່ຂ້າພະເຈົ້າເລາະເລະມື້ກີ້ນີ້ເນາະ. ນີ້ຄືຂ້າງນອກເນາະ.